ຮ້ອຍພີ່ນ້ອງເນາະ. ເນາະ ເປີດຄລິບເປີດພາບມາ ຮຽບຮ້ອຍພີ່ນ້ອງເນາະ. ຊາຍຄືນີ້ແມ່ນກ້ອນ ປຶບ ທາງເພິ່ນມາສົ່ງດ້ວຍຕົນເອງເນາະ. ເອົາເປັນສີໄມ້ສັກທອງເນາະ. ໂຕແປັບດຽວໄປສັ່ງມາເມື່ອກີ້ນີ້ເນາະ. ເພິ່ນທາງຕູ້ພໍ່ມາສົ່ງເອງພີ່ນ້ອງເນາະ. ຊິງເປັນຊິງລາວກໍໄດ້. ໂດຍ ທາງນ້ອງເກມເພິ່ນບໍ່ວ່າງພີ່ນ້ອງເນາະ. ໂອ້ຍ ລືມສັ່ງບລັອກອີກ 20 ກ້ອນ ບໍ່ເປັນຫຍັງ ຫາກຍັງຊິເຫິງຢູ່ດອກ ເພື່ອຊິໄດ້ເຮັດບັນໄດເປັນຂັ້ນຕອນສຸດທ້າຍພີ່ນ້ອງເນາະ. ເອົາເດີ ປະຕູ ປະຕູ ຢ່າໃຫ້ເດັກນ້ອຍມັນຢຽບເດີ ໂຕນີ້ເດີ ເດັດຂາດເລີຍໂຕນີ້ເນາະ. ຢຽບນີ້ຫັກເຄິ່ງເບິດເລີຍໄດ໋ນີ້ເດີ. ເອົາ ພີ່ນ້ອງເນາະ ທະຍອຍເຂົ້າມາເທື່ອລະເລັກເທື່ອລະນ້ອຍ. ເງິນນຳບ່າວເພິ່ງຍັງຢູ່ 3 ລ້ານ 4 ແສນ ຊິພໍຫຼືບໍ່ ຫຼືຊິແນວໃດ ກະລຸ້ນເບິ່ງນຳກັນອີກພີ່ນ້ອງເນາະ. ເອົາ. ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າເນາະ. ບໍ່ວ່າທັງຝັ່ງໄທຝັ່ງລາວ ຫຼືທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ໂຕ ແມ່ນຫຍັງອັນນີ້ ໄມ້ຫຍັງບໍ່ອັນນີ້ ເອົາມາຊື່ໆບໍ່? ອໍ ຮອງໄມ້ມາບໍ່ໃຫ້ມັນງໍ. ໂດຍ ໂອ້ຍເນາະ ໂດຍ ປູນຂຽວປູນແດງເນາະ ຢ່າງລະກະສອບ ຕະປູອີກ ຊິເຫັນໄມ້ຂາກ້ອງເພິ່ນຢູ່ບໍ່? ຖືມານຳຢູ່ບໍ່? ໂອ້ຍ ລືມແລ້ວ. ອ້າວ ບໍ່ເປັນຫຍັງ ດຽວລູກຊິເມືອເອົາເອງເນາະ ບໍ່ເປັນຫຍັງ ຂອບໃຈ ຂອບໃຈ. ໂດຍເນາະ ເອົາໄມ້ຂາກ້ອງອັນທາງອ້າຍບຸນຄົງເພິ່ນພີ່ນ້ອງເນາະ. ເອົາ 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 ໂອ້ ໂອ້ ເອົາ ເດີ ເບິ່ງເດີ ຫຼັງເດີ ຕຳຫົວລາວເດີ. ຫັກຊ້າຍແລ້ວກໍວົນຫົວລົດໄປພຸ້ນບໍ່ໄດ້ບໍ່ເພາະ? ມັນຊິບໍ່ບິດໄດ້ນະ. ເອົາ ປະຕູ ເອົາອັນນີ້ໄວ້ເດີ ຕະປູເດີ 2 ໂລເນາະ. ໂດຍ ເອົາໄວ້ດີໆເດີ ໂຕນີ້ເດີເນາະ. ຮຶບ ໂອເຄ ເພິ່ນກໍອາຍຸຫຼາຍແລ້ວເດ້ພີ່ນ້ອງເນາະ ຫູຕາຍັງແມ່ນອີ່ຫຼີນີ້ ສຸດຍອດເລີຍ. ເອົາ ມາ ພໍ່ມາ ໄດ້ ໄດ້ ໄດ້ເລີຍ ໄດ້ເລີຍ. ໂອເຄ ຂຶ້ນລໍ້ ປັບບັກ 10 ໂລດບາດນີ້. ໂດຍ ເອົາເດືອນໜ້າມີກໍໄດ້ເຫາະ. ໂອເຄ ແຕ່ວ່າບັດໜ້າເພິ່ນຢາກມີນັ້ນມີນີ້ມາສົ່ງອີກ ກໍຊິໄດ້ແລ່ນຄືເກົ່ານີ້ ຫຼືວ່າເອົາໄວ້ພຸ້ນບໍ່? ຫັກດາກເຂົາໄດ້ບໍ່? ເອົາໄວ້ນີ້ກໍໄດ້ຊະ ຢ້ານວ່າບັດມາສົ່ງ. ໂອເຄ ເອົາໄວ້ພຸ້ນກໍໄດ້ເນາະ ຖອຍກ່ອນເພິ່ນວ່າ. ຮຶບ ໂອເຄ ເບິ່ງເດີ ເບິ່ງກະຈົກລູດເດີ. ໂອເຄ ຂຶ້ນລໍ້ເລີຍພະ ນັ້ນລະ. ເອີຍ ເອົາເນາະ ທາງນ້ອງຕົ້ນກ້າເພິ່ນຍັງໄປໂຮງຮຽນເນາະ. ໂດຍ ເອົາໄມ້ອັນນີ້ຂຶ້ນທັບໄປແມ່ ມານີ້ມາ ມານີ້ ເອົາທັບ ເອົາທັບ ເອົາທັບໄມ້ເທິງເລີຍ. ໂດຍ ຫາມກໍໄດ້ ນ້ອງຈະຫາມຊ່ອຍ. ເອົາທັບໄມ້ເຊື້ອລານີ້ໄວ້ ເດັກນ້ອຍຢຽບມັນຈຶ່ງບໍ່ຫັກ ແຕ່ກໍຢ່າໃຫ້ເພິ່ນຢຽບເດ້ ວ່າມັນບໍ່ຫັກກໍຢ່າໃຫ້ເພິ່ນຢຽບເດ້. ໂອເຄ ເອົາທັບນີ້ແຫຼະ. ໂດຍ ເອີຍ ເອົາ ຢຽບບໍ່ຫັກດອກ ແຕ່ວ່າຢ່າຢຽບເດີ. ຮຶບ ເອົາ ຄັນວ່າເອົາລົດດ້າມນີ້ເຂົ້າບໍ່ໄດ້ເນາະພໍ່ເນາະ. ຮຶບ ເອົາປູນນີ້ຢ່າໃຫ້ນ້ຳຖືກເດີພໍ່ເດີ ປູນນີ້ຢ່າໃຫ້ນ້ຳຖືກເດີ ຫາແນວມາປິດໄວ້ກໍດີເນາະ. ປູນແດງເອົາໄວ້ເທເສົາ ປູນຂຽວເອົາໄວ້ກໍ່ສາບ. ຫຼາຍໂພດ ຫຼາຍໂພດ. ໂຕພີ່ນ້ອງເນາະ ໄປພີ່ນ້ອງເນາະ. ໂອ້ຍ ປົນກັນແລ້ວ ເພາະວ່າຍັງຊິເມືອເອົາຂາກ້ອງໃຫ້ທາງອ້າຍບຸນຄົງເພິ່ນຢູ່ ເນາະ. ໄດ້ນະ ລອງເບິ່ງນະ ລອງຫີນລະມາແນວນີ້. ອົາ ສ່ຳນັ້ນກໍພໍແລ້ວອ້າຍ ອັນໂຕຫີນນີ້ສະເອົາພີ້ໂລດ. ມາທາງພີ້. ຫີນ ໂຕປົນຫີນນີ້ສະເອົາພີ້ເລີຍອ້າຍ. ເອົາ ໂອເຄ. ຫີນນະມາພີ້. ໂຕເປັນຊາຍປົນຫີນນະ ລົງພີ້ກໍໄດ້. ອັນນີ້ຊິໄວ້ເພິ່ນກໍ່ສາບ ອັນນີ້ເທເລີຍນະ ງ່າຍໆ. ທາງອັນນີ້ມີເນາະ. ໂດຍ ໜ້າຊິມີທາງລົງນີ້ເນາະພໍ່ເນາະ. ຕາມຈິງນີ້ໄດ້ທາງມັນມີຢູ່ນີ້ນີ້ ແຕ່ວ່າເພິ່ນບໍ່ໃຫ້ເນາະ ບໍ່ໃຫ້ທາງ. ອັນນີ້ໃກ້ດອກ. ແມ່ນ ຖ້າວ່າລູກເປັນເຈົ້າຂອງເຮືອນຫຼັງນີ້ ລູກຊິໃຫ້ທາງ ເພາະວ່າເຮືອນມັນຊິມີທາງອອກທີ່ງ່າຍເນາະ. ໂອ້ ແມ່ນເນາະ. ກວ່າແລ້ວ. ເອົາສະຫຼະໄປຈັກ 4 ແມັດເນາະ. ບໍ່ຮອດ 4 ຊ້ຳ. 3 ແມັດປາຍກໍໄດ້ເນາະພໍ່ເນາະ ທາງທ່ຽວທຳມະດາຫັ້ນນະ. ແຕ່ນີ້ເພິ່ນບໍ່ມີຫົນທາງໄດ໋ນີ້. ໃຊ່ແດ່. ໂດຍ ອັນນີ້ຕ້ອງໂຄ້ງຂຶ້ນພີ້ພີ່ນ້ອງເນາະ ທາງລົດຈີນເພິ່ນນັ້ນແກ່ໄມ້. ເອົາເນາະ ມາໃກ້ຊິຄົບແລ້ວໄດ໋ນີ້. ຮຽບຮ້ອຍພີ່ນ້ອງເນາະ. ເອົາ ຫີນ 1 ແມັດ ຫີນຊາຍ 1 ແມັດກ້ອນ ຢ່າງລະເຄິ່ງເນາະ. ເອົາ ຂອບຄຸນ ຂອບຄຸນທາງລູກພໍ່ເພິ່ນເນາະ. ເອົາ ມື້ອື່ນຊ່າງເພິ່ນຄືຊິມາລົງມືພີ່ນ້ອງເນາະ. ບາດນີ້ຕິດໄມ້ແປ້ນປະເລາະປະລົມ ຄັກແນ່ລະບາດນີ້. ອັນໄມ້ເຊື້ອລາອັນນີ້ເປັນສີນີ້ເດີ ສີໄມ້ສັກທອງເນາະ ເຮັດພັດລົມ 10 ແຜ່ນເນາະ. ໃນຈຳນວນໜຶ່ງກໍຊິເປັນຝາບ້ານນັ້ນ ຊິໄດ້ໄປສັ່ງຢູ່ແກ້ງທອງ ຂໍໂທດຂໍອະໄພພີ່ນ້ອງເນາະ ສັ່ງຢູ່ທາງເຊໂປນພຸ້ນລະເນາະ ເພິ່ນຊິໄດ້ແຜ່ນລະແສນເນາະ ອັນນີ້ 110,000 ເນາະ. ໄປ ຄັນຊັ້ນດຽວທາງລູກຊິ ຖ້ານ້ອງຕົ້ນກ້າເພິ່ນມາຈັກໜ່ອຍເນາະ. ໂດຍ ໂດຍ ໂດຍ. ຂອບໃຈຫຼາຍໆ ໂດຍ ໂອ້ ດີໃຈເຮືອນ. ໂດຍ ໂດຍ ໂດຍ. ແຕ່ວ່າປຶ້ມໃຈຍັງເທົ່າໃດ ເບິ່ງແຍງ ແຍງກັນ. ໂດຍ ໂດຍ. ດີໃຈກໍເຂົ້າໄປເບິ່ງ. ພໍດີເລີຍພີ່ນ້ອງເນາະ ທາງນ້ອງຕົ້ນກ້າເພິ່ນກໍມາແຕ່ໂຮງຮ່ຳໂຮງຮຽນ. ມາພີ້ ມາພີ້ ເປາະຢູ່ໃນ ເປັນແນວໃດນີ້ ຄືດຶງໆ ລິງໆ ຊ້າຍຂວາຢູ່ ຍັງໂຫຼດຍັງນີ້. ສະບາຍດີ. ສະບາຍດີນ້ອງ ສະບາຍດີ. ໂອ້ ຕັດຜົມມາໃໝ່ເນາະ. ແມ່ນ. ຫຼໍ່ເລີຍບາດນີ້. ເທົ່າໃດ ເທົ່າໃດເພິ່ນຕັດໃຫ້ນີ້? 25. 25,000. ໂດຍ. ຕັດຢູ່ເມືອງຈັນນີ້ແຫຼະ. ອໍ ບ້ານເມືອງຈັນ. ໂດຍ. ຕັດມື້ວານນີ້ບໍ່? ຕັດມື້ນີ້. ມື້ນີ້. ໂດຍ. ເອີຍເນາະ ເປັນໃດມາບ້ານຊ່ອງເຮືອນຊານເດີ ບັດນີ້ເດີເນາະ. ມີປູນອີກສອງກະສອບ ມີອັນນັ້ນນຳແດ່ ໄມ້ສະຫຼ້າ ແລ້ວກະຫີນຊາຍເດີ. ມາເມື່ອກີ້ ເບິ່ງວ່າ ເບິ່ງວ່າແນວໃດ? ເບິ່ງວ່າ ຕອນຂ້ອຍໄປຮຽນນະ ຍັງບໍ່ໄດ້ເຫັນ. ເຫັນເລີຍ. ມານັ່ງລົງນີ້ມາ ຂອບຄຸນ ຂອບຄຸນທາງຜູ້ໃຫຍ່ເພິ່ນເດີ. ໄປຈ່າຍດິນນຳເພິ່ນຢູ່ບ້ານດົງພີ່ນ້ອງເນາະ ໝົດ 2,375,000. ຄ່ານີ້ນຳ 200,000 ຄ່າຂອງນີ້ 2,175,000 ມີຄ່າສົ່ງນຳ 200,000 ລອບນີ້ເນາະ ເພາະວ່າຂອງເຮົາກໍບໍ່ໄດ້ຫຼາຍປານໃດ. ເຫັນໃຈເພິ່ນຢູ່ພີ່ນ້ອງເນາະ ທັງລູກນ້ອງນຳແດ່ ທັງເມືອງນ້ຳມັນ ເພື່ອເພິ່ນໄປເພິ່ນມາເນາະ ສອງລອບ 200,000 ເນາະ ຄຸ້ມຢູ່ເນາະ ໂອເຄຢູ່ພີ່ນ້ອງເນາະ. ຢູ່ໄກເດ້. ໂດຍ ຢູ່ບ້ານດົງ 10 ກວ່າກິໂລ. ໂອ້ ໄປກັບ ກໍເປັນ 20 ກິໂລເນາະ. ເອົາ ບໍ່ເປັນຫຍັງພີ່ນ້ອງເນາະ ເລັກໆນ້ອຍໆກໍຊ່ອຍກັນໄປ ວ່າຊັ້ນຊະ. ຍາມເຮົາອັນນີ້ເພິ່ນກໍບໍ່ໄດ້ເກັບເນາະ ກໍປົກກະຕິນີ້ແຫຼະພີ່ນ້ອງເນາະ. ເອົາ ມີແຕ່ວ່າອ້າຍຊິເມືອກ່ອນເດີ. ເອົາ ໂດຍ. ຊິເບິ່ງນຳຊ່າງເພິ່ນແລ້ວ ເພິ່ນເຮັດຫຍັງແດ່. ຕອນນີ້ຍອດເງິນນຳບ່າວເຜິ້ງກໍຍັງເຫຼືອຢູ່ 1,025,000 ນີ້ເນາະ ຈ່າຍໄປເສດໄປຢູ່ນີ້ 75,000. ປົກກະຕິເພິ່ນຊິໄລ່ແຜ່ນອັນນີ້ 115,000 ແຕ່ວ່າຂໍລົດນຳເພິ່ນນັ້ນ 110,000 ເນາະ ເພາະວ່າເພິ່ນເອົາມາໃໝ່ ເພິ່ນກໍຫາກະສັ່ງມາຂາຍໃໝ່ຫັ້ນນະ. ຖ້າວ່າຊິສັ່ງຢູ່ບ້ານທ່າໂຂງ ອັນແຜ່ນລະແສນພີ່ນ້ອງເນາະ ແຕ່ວ່າກໍເປັນເງິນບາດເດ້ ຊື້ເງິນບາດຖືກກວ່າ ທາງລາຍລະອຽດເພິ່ນໄລ່ໃຫ້ 1,000 ກໍ 680,000. ອັນນີ້ກໍຕາມແຕ່ພີ່ນ້ອງເນາະ ໃຫ້ເຮືອນຊານບ້ານຊ່ອງນ້ອງເພິ່ນແລ້ວຊະກ່ອນ ຈັ່ງວ່າກັນເນາະ. ແລະ ຢ່າໃຫ້ເດັກນ້ອຍຫຼິ້ນເດີ ກອງຊອກ ໂດຍ ກອງຊາຍກອງຫີນເນາະ. ໂດຍ. ເອົາເງິນທັງໝົດທັງມວນນີ້ກໍເປັນທາງ ແລະ ທາງຜູ້ໃຫຍ່ເພິ່ນສົມທົບມາເນາະ ທາງອ້າຍບຸນຄົງນຳ ແລະກະທາງແມ່ສີສຸວັນ ສີວິຍະໄທ ໃຫ້ເຈົ້າຝາກຂອບຄຸນຂອບຄຸນເພິ່ນຜູ້ໃຫຍ່ທຸກຄົນເລີຍເນາະ. ຂອບໃຈຫຼາຍໆເດີ ທາງຜູ້ໃຫຍ່ທີ່ໄດ້ມາຊ່ອຍ ໂດຍ. ແລະຂອບໃຈຫຼາຍໆເດີ ທາງທີມງານອ້າຍເພິ່ງ ແລະຂໍຂອບໃຈຫຼາຍໆທີ່ຜູ້ໃຫຍ່ໃຈດີ ແລະຂໍຂອບໃຈຫຼາຍໆ FC ທີ່ໄດ້ມາເບິ່ງ ທີ່ໄດ້ມາຮັບຊົມ ທີ່ໄດ້ມາຊ່ອຍ ແລະຂໍໃຫ້ຍາວອວຍພອນ ແລະຂໍໃຫ້ສຸຂະພາບແຂງແຮງ ອາຍຸຍືນຍາວ ໃຫ້ລ່ຳໆລວຍໆເດີ ສາ ທຸເນາະ. ເອົາ ທາງບ່າວເພິ່ງກໍຊິຂໍໂຕເດີນທາງກັບກ່ອນພີ່ນ້ອງເນາະ ໄປເບິ່ງນີ້ແຫຼະ ໝູເນາະ ໝູນ້ອຍ ທາງລຸງຈັນເພິ່ນວ່າຢາກໄດ້ ກະຊິແວະເບິ່ງ ແຕ່ຕະຫຼາດເຊໂປນຄືຊິເບິດແລ້ວແຫຼະພີ່ນ້ອງເນາະ ມີແຕ່ຊິເຂົ້າໄປເລາະຊື້ໃນບ້ານທ່າໂຂງເນາະ. ໂອ້ ໝົດໄວເດ້ຢູ່ພຸ້ນ ຊື້ ຢູ່ໃນຕະຫຼາດເຊໂປນເພິ່ນຄືຊິກັບເບິດແຫຼະພີ່ນ້ອງເນາະ ບໍ່ແມ່ນວ່າເບິດດອກ ໝູເພິ່ນກັບເບິດແລ້ວເນາະ. ອຸ້ມ ຖ້າແບບວ່າມາຕອນເຊົ້າບໍ່ທັນ ແມ່ນ ເຂົາເອົາໝົດແລ້ວ ເພາະວ່າ ໝູກໍແພງເດ້ປີໃໝ່ນີ້. ແມ່ນ. ທາງອ້າຍບຸນຄົງລາວວ່າໝູແພງລາວວ່າເນາະ ລາວເພິ່ນຊື້ມາເຮັດແຕ່ງແກ່ແກບນັ້ນ ທາງແມ່ເພິ່ນເສຍຫັ້ນແຫຼະ ໝູແພງ. ເອົ້າ ຈັກຊິເທົ່າໃດພີ່ນ້ອງເນາະ ບ່າວເພິ່ງຊິໄປເບິ່ງກັນເນາະ. ເປັນແຫຼຢູ່ນຳມັນຕົງເສື້ອ ທາງພໍ່ວັດເພິ່ນເນາະ. ເອົາ ໂຮມໄວ້ເນາະ ບິນໜຶ່ງຂ້ອຍຢູ່ໃສລະ ບິນໜຶ່ງນີ້ ນີ້ 3,990,000 ນີ້ 2 ລ້ານປາຍ. ອ່ະເນາະ ຫຼາຍບິນແລ້ວແຫຼະພີ່ນ້ອງເນາະ ທາງບ່າວເພິ່ງກະບິນອື່ນກະຈັກຕົກເຫ່ຍຢູ່ໃສ ບາດຊິສະຫຼຸບຍອດໃຫ້ທາງປ້າລຸງ FC ເບິ່ງນີ້ກະຊິຍາກໆຢູ່ເດີພີ່ນ້ອງເນາະ. ເອົາເທົ່າທີ່ມີກໍແລ້ວກັນພີ່ນ້ອງເນາະ ແລ້ວກໍເອີ້ນຄ່າວໆໄປເນາະ ເພາະວ່າບິນເຮົາກໍໃສ່ຖົງສົ່ງນຳແດ່ ແລ້ວໄປຊັກຜ້າກໍເປື່ອຍໄປນຳເນາະ. ເອົາເນາະ ເອົາ ພໍ່ຕູ້ແມ່ຕູ້ ອັນພໍ່ຕູ້ແມ່ຕູ້ມາທາງນີ້ກ່ອນແປັບໜຶ່ງເດີເນາະ ມາຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນແຫຼະເນາະ. ມາ ມາ ພໍ່ຕູ້ແມ່ຕູ້ມາ ບິນຄ່າໄຟເນາະ. ໂອ້ຍ ເດີ ເອົາ ຄ່າໄຟນີ້ກໍລືມເລີຍເດ້ຫະ. ນີ້ເທົ່າໃດ 25,000 ພໍດີ. ໂດຍ. ເອົາ ນີ້ເນາະ ຍັງເຫຼືອສ່ຳນີ້ພີ່ນ້ອງເນາະ ບາດນີ້. ເອົາເດີ ໄປເບິ່ງໃຫ້ປ້າລຸງເພິ່ນເບິ່ງນຳແດ່ ເດີ ເອົາໄວ້ໃຫ້ເພິ່ນເດີ. ຕົກເຫ່ຍ ເອົາຫຍັບໜ້ອຍໜຶ່ງກ່ອນ ອຶບ. ເນາະ ຊິໄດ້ເສຍນຳເພິ່ນອີກເດືອນໜຶ່ງ ເທົ່າໃດນີ້ພີ່ນ້ອງເນາະ? 25,000 ເນາະ ປົກກະຕິ 24,431 ກີບ ແຕ່ມັນບໍ່ມີແລ້ວເນາະ ມັນມີແຕ່ເປັນ ໄລ່ເປັນ 25,000 ເລີຍເນາະ. ເອົາເດີ ຈ່າຍໃຫ້ທາງເພິ່ນເດີ ແມ່ຕູ້ເດີ. ເອົາ ຂໍໄປຢືມແນວໜຶ່ງແລ້ວກັນເນາະ. ເອົາ ອັນນີ້ເກັບໄວ້ ເກັບໄວ້ ເນາະ ຜູ້ໃນຊ່າງໂລດ ເກັບໄວ້ ຜູ້ຊ່າງເກັບໄວ້ສະບາຍຢູ່ພີ່ນ້ອງເນາະ. ເອົາ ບໍ່ເປັນຫຍັງ ເຫຼືອຢູ່ 1 ລ້ານເດີພີ່ນ້ອງເດີເນາະ ເອົາໄວ້ຊື້ອຸປະກອນເພີ່ມເຕີມ ໃສ່ໄວ້ແລ້ວກໍລັອກໄວ້ພ້ອມໄດ໋ ຄັນເຫ່ຍນີ້ກໍບັດອີກຂ້ອຍ. ອີກ ເປັນເວນນຳເງິນນີ້ວ່າ. ເອົາ ບໍ່ເປັນຫຍັງດອກພີ່ນ້ອງເນາະ ເພິ່ນກໍຊິຮອດຄາດຮອດດວງເຮົາກໍຢູ່ຫັ້ນແຫຼະ ອັນນີ້ຄືບິນ 23750 ກັບ 39000 ຈ່າຍ 1 ແມັດກ້ອນ ຊື້ເປັນ 1 ແມັດກ້ອນພີ່ນ້ອງເນາະ ລວມແລ້ວ ທາງພໍ່ວັດເພິ່ນຈັດການໃຫ້ ໄມ້ໜັກແດ່ ໄມ້ເຊລາ ຕະປູອີກສອງ ແລ້ວກໍຕະປູອີກ 4 ໂລ ເອີຍ 2 ໂລ ຕະປູຕອກໄມ້ເຊລາເດີ. ແຕ່ທາງອ້າຍຊ່າງເພິ່ນມາກໍຢ່າລືມເນາະ ເອົາ ເວົ້າສຽງດັງໆນີ້ເດີ. ໂດຍ. ເນາະ ທາງລູກຊິກັບກ່ອນເດີ ບັດນີ້ເດີ ພໍ່ຕູ້ແມ່ຕູ້ເດີ. ໂດຍ. ຕົວໃດກໍ ຕົ້ນກ້າບໍ່? ໃຫ້ແມ່ຕູ້ແລ້ວ ລົງຕົ້ນກ້າເພິ່ນເວົ້າເລີຍ ມີແຕ່ພໍ່ຕູ້ແມ່ຕູ້ແລ້ວບັດນີ້ເນາະ. ເຮັດໄດ້ ອັນຢູ່ກໍເຈົ້າຢູ່ນຳກັນເນາະ ໃຫ້ນ້ອງຕົ້ນກ້າເວົ້າຜູ້ດຽວບໍ່ໄດ້ໄດ໋. ແມ່ນ. ເວົ້າຄວາມລາວໂລດ. ເວົ້າຄວາມລາວ. ຄວາມລາວຄວາມຫຍັງກໍໄດ້ ແລ້ວແຕ່. ຂອບໃຈຫຼາຍໆ. ໂດຍ. ອັນເພິ່ນຜູ້ຊ່ວຍໃນຫຼານຕົ້ນກ້ານີ້ ຜູ້ໃຫຍ່ໃຈດີ ຊ່ວຍອັນນັ້ນ ພໍ່ຕູ້ແມ່ຕູ້ ໃຫ້ໄດ້ເຮືອນໄດ້ຊານບ້ານຊ່ອງ. ໂອ້ຍ ສາທຸ ເຈັບຢ່າໃຫ້ໄດ້ ໄຂ້ຢ່າໃຫ້ມີ ນອນຫຼັບໄດ້ເງິນໝື່ນ ຕື່ນໄດ້ເງິນແສນ ໄດ້ເງິນລ້ານນັ້ນແຫຼະ. ໃຫ້ເງິນຄຳຫຼັ່ງມາຢູ່ຄູ່ມື້ຄູ່ເຊົ້າເດີ ເຮືອນລູກເຮືອນຫຼານ ກໍຂອບໃຈນຳບ່າວເພິ່ງ ເພິ່ນ ໂດຍ ໂດຍ ແລ່ນໄປແລ່ນໃຕ້ແລ່ນເໜືອ ອັນໄປທາງໃດກໍໃຫ້ຕະຫຼອດປອດໄພ ໂດຍ ໃຫ້ຢູ່ດີມີແຮງ ເຈັບຢ່າໃຫ້ໄດ້ ໄຂ້ຢ່າໃຫ້ມີ ໃຫ້ສຸຂະພາບເຂັ້ມແຂງ ສາທຸ. ເອົາ ທາງປະຕູເດ້ຊັ້ນ ປະຕູ ເອົາຫຍັງກໍໄວ້ປະຕູ ສານເລີຍ ສານ ສານໄປນະ ເນຍໄປເກຍ. ໂອ້ ຂອບມົກຂອບໃຈທາງຜູ້ໃຫຍ່ໃຈດີເພິ່ນ ຜູ້ຊ່ວຍອັນ ຊ່ວຍຫຼານຕົ້ນກ້າ ຜູ້ຊ່ວຍພໍ່ຕູ້ແມ່ຕູ້ ໃຫ້ອາຍຸຍາວໝັ້ນຍືນ ໃຫ້ຢູ່ດີມີແຮງ ຄືອັນບ່າວເພິ່ງເພິ່ນກັບທີມງານ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ທາງໝົດທຸກໆຄົນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍໝົດ ຜູ້ຊ່ວຍພໍ່ຕູ້ແມ່ຕູ້ ຜູ້ຊ່ວຍຫຼານຕົ້ນກ້າ ເຈົ້າ. ເນາະ ເອົາ ຄືວ່າເສື້ອເດີ ເວົ້າອີກແລ້ວ ເວົ້າແລ້ວກໍເວົ້າອີກກ່ອນ ຄືວ່າທາງນ້ອງໄຊເພິ່ນເອົາມາໃຫ້ແລ້ວປະຕູ ອັນເສື້ອອາຈານ ບໍ່ ເປັນຫຍັງຄືວ່າໃສ່ ມັກໃສ່ໄດ້ໂຕນີ້ ໃສ່ມັນອຸ່ນລູກ ບໍ່ມີເສື້ອກັນໜາວເດ້ ຄືວ່ານ້ອງໄຊເພິ່ນເອົາໃຫ້ເລີຍໄດ໋ ໃສ່ເດີ ໃຫ້ ໃຫ້ແມ່ນີ້ລູກ ໂດຍ ຍັງພໍຊົງ ໃຫ້ແມ່ຕູ້ນີ້ແຫຼະ ເສື້ອລາວກໍຄັກອີ່ຫຼີພີ່ນ້ອງເນາະ ເອົາບໍ່ຕິໄປແລ້ວບໍ່ມີເນາະ ໂດຍ ເອົາ ແຕ່ວ່າມີໃສ່ໂຕໃໝ່ເດີປະຕູເດີ ໂດຍ ເນາະ ເອົາ ບໍ່ຕ້ອງນົບຫຼານກໍໄດ້ດອກເນາະ ເສື້ອໂຕລາຍແລ້ວນີ້ກໍເສື້ອໂຕເກັ່ງແລ້ວເດີພີ່ນ້ອງເນາະ ໃສ່ຕະຫຼອດ 7 ປີແລ້ວເດ້ ໃສ່ຈົນ 7 ປີແລ້ວ ຄຸ້ມອີ່ຫຼີນີ້ ປະຢັດ ຄັນແກ່ປະໂຕນີ້ລະໜາວ ຂອງເພິ່ນມັກອັນເທິງໄຂ່ຕອນແລງ ບາງເທື່ອ 3 ໂມງ ເທື່ອ 4 ໂມງ ນັ້ນແຫຼະ ເຊົາແລ້ວບໍ່ ສູບຢາເຊົາແລ້ວບໍ່? ບໍ່ໄດ້ສູບອີກ ດີແລ້ວ ເຊົາເຈັບແລ້ວບໍ່? ໂດຍ ເຊົາແລ້ວ ໄຄໆແນ່ ໄຄໆແນ່ ຕອນແລງລາວມັກເທິງໄຂ່ຊິໜາວ ເປັນໂລກປອດແລ້ວ ພໍກິນຢາລາວຫວຽດ ໂດຍ ຢາເຂົາຈ່າຍມື້ແຕ່ຂ້ອຍເຂົ້າໂຮງໝໍ ໂດຍ ກັບຕົ້ນການ ໂດຍ ເຫັນ 2 ເມັດ ເມັດເລີຍ ເມັດເລີຍ ແຕ່ວ່າ ໂອ້ ກ່ອນໃສ່ນ້ຳມັນພົດເດ້ ແຕ່ວ່າຂາວໃຫຍ່ ບໍ່ແມ່ນແລ້ວອັນນັ້ນ ບໍ່ແມ່ນຢາແກ້ໄອແລ້ວອັນນັ້ນ ມັນເປັນຢາອັນນັ້ນ ຢາຝົດນະພີ່ນ້ອງເນາະ ແບບເປັນອັນຄືອີໂນນີ້ແຫຼະ ຄືຢາອີໂນ ກັນຄາຍກົງຄາຍກົດເດ້ ແຕ່ວ່າໄອກໍເຊົາ ມັນເປັນຢາຝົດ ຢາແບບລົດກົດໃນກະເພາະຫັ້ນນະ ເພິ່ນຄິດວ່າຢາແກ້ໄອ ຢາທີ່ເຮົາຖິ້ມລົງນ້ຳມັນຝົດ ມັນເປັນຟອງນະ ແຕ່ໂອ້ ມັນບໍ່ແມ່ນຢາແກ້ໄອເດີ ເດີ ມັນຂາວລູກເອີຍ ກິນຂາວ ຈົນວ່າກືນບໍ່ໄດ້ ໄອກໍເຊົາໄດ້ ເຈັບອັນນີ້ກໍຍັງເຊົາ ແຕ່ວ່າຍັງ ເຊົາກໍເຊົາຍ້ອນວ່າບໍ່ໄດ້ສູບຢາສູບຫັ້ນແຫຼະ ຍ້ອນວ່າ ແອວນີ້ມັນ ເອົາ ກໍຕາມການເວລາແຫຼະເນາະ ເຖົ້າ ໂອ້ ແລ້ວບໍ່ແມ່ນວ່າໃຜແລ້ວ ເຈົ້າຄືກັນ ຂ້ອຍຄືກັນແຫຼະເນາະ ໃຫ້ເຈັບເປັນເອັນອຸ່ນໄປນຳມື້ໜ້າແຫຼະ ເອົາ ທັງຫຼານຊິເມືອກ່ອນ ບັດນີ້ທັງອ້າຍເມືອກ່ອນເດີ ນ້ອງກະເດີ ໂດຍ ໂດຍເນາະ ໄປ ຕະຫຼອດປອດໄພລູກ ໄປ ໂດຍ ໂດຍ ໃສທາງນ້ອງໄຊເພິ່ນກໍເຂົ້າມາອັບເດດບ້ານຊ່ອງເຮືອນຊານທາງນ້ອງຕົ້ນກ້າເຊັ່ນກັນພີ່ນ້ອງເນາະ ທັງອ້າຍບຸນຄົງນຳ ໂອ້ຍ ດີອົກດີໃຈເນາະ ໂດຍ ໂດຍ ນ້ອງໄຊ ໂອ້ ໄດ້ຫຍັງກິນມື້ນີ້ ໃສ ໂອ້ ໂຕ ຂ້ອຍຂັບລົດ ຂ້ອຍຂັບລົດ ຂ້ອຍບໍ່ກິນດີກວ່ານ້ອງເອີຍ ຂ້ອຍຂີ້ຄ້ານຈອດ ມັນຊິເມືອຍາມຄ່ຳຊ້ຳນີ້ເນາະ ເອົາ ໃສ ໃສ ມັນກໍທັນສົມເນາະ ຊົມໆ ມານີ້ ໃສທາງອ້າຍບຸນຄົງມັນໄປໃສລະ ໃສ ເພິ່ນຕັດຄລິບຢູ່ ເນາະ ເອົາ ທາງນອກເມືອກໍໄດ້ບຸນຄົງເດີເນາະ ຈັ່ງໃດກໍຝາກນຳແດ່ທາງນີ້ເດີ ໂດຍ ເອົາ ຂໍໃຫ້ເດີນທາງປອດໄພເດີ ໂດຍ ໂດຍ ມື້ກີ້ນີ້ກໍໄປກິນເຂົ້າທາງເຮືອນອ້າຍບຸນຄົງເພິ່ນ ພີ່ນ້ອງນຳ ຖ່າຍວຽກຖ່າຍງານນຳກັນແລ້ວ ເພິ່ນກໍຊວນອອກເມືອ ກິນເຂົ້າກິນນ້ຳ ເຮັດ ກັບແລ້ວບໍ່? ໂດຍ ຊິກັບແລ້ວເນາະ ຊິຄ່ຳຊິມືດແລ້ວເດ້ນີ້ ເພື່ອຊິເມືອຫາໝູ່ ໂດຍ ໂດຍ ເມືອຈັບອາລິອີກບັດນີ້ ໂດຍ ແມ່ນບໍ່? ອາລິບໍ່? ແມ່ນ ແມ່ນ ຊື້ອາລິມາໃຫ້ທາງລຸງຈັນເພິ່ນເນາະ ເພິ່ນຊິມີເຮັດແຕ່ງແກ້ຫຍັງຈັກຢ່າງນີ້ແຫຼະ ວ່າຕ້ອງວ່າ ໄດ້ ໄດ້ ຈູກອບອາລິ ຈູກອບອາລິ ແມ່ນບໍ່? ຈູກອບອາລິ ຊິຊື້ເມືອໝູເມືອບ້ານຊິບໍ່? ເມືອຈັບໝູ ເອົາເນາະ ຈູ ຈູ ກອບ ຈູກອບ ລິ ຈູກອບອາລິເນາະ ຈູນີ້ຄືເມືອເດີ ອານີ້ແປວ່າຫຍັງເກາະ? ຈັບບໍ່? ຈັບແປວ່າກົບ ກົບ ກົບ ອໍ ກົບ ກົບງໍ ພີ່ນ້ອງເນາະ ກົບ ກົບ ເອົາເນາະ ເວົ້າກັນຫຼາຍຢ່າກັນຫ່າງ ທາງ ບ່າວເຜິ້ງເຄີຍລາ ຂໍຕົວລ່ຳລາແລ້ວພີ່ນ້ອງເນາະ. ເອົາ ມາຮອບໜ້າຄືຊິເຕີນໆຢູ່ບາດນີ້ເນາະ. ອຸປະກອນເຮົາຊື້ມາຄົບເບິດແລ້ວແຫຼະພີ່ນ້ອງເນາະ. ຕະປູເດີ ປະຕູ ຢ່າລືມເອົາໄປໃຫ້ຊ່າງໆເພິ່ນເດີ. ໂດຍ ບໍ່ຕ້ອງເຊື່ອງໄວ້ດີຂະໜາດນັ້ນກໍໄດ້ພຸ້ນແຫຼະ. ອຸປະກອນຢູ່ເທິງຫັ້ນ ເອົາປົກໄວ້ກໍໄດ້ ປະຕູ ສອງຖົງຢູ່ເທິງເດີ. ຢ້ານນ້ຳໝອກ. ແມ່ນ ນ້ຳໝອກຖືກມັນຊິເຂົ້າສະໜິມ ເອົາລົງມາໄວ້ພີ້ກ່ອນ. ໂດຍ ຫັ້ນແຫຼະ ເຫຼືອສອງຖົງຢູ່ເທິງ ຢ່າລືມເດີ. ໂດຍ ເອົາໄປກ່ອນເນາະ ສະບາຍດີເບິດສູ່ຜູ້ສູ່ຄົນ. ໂດຍ ໄປກັບກ່ອນເດີ ອ້າຍບຸນຄົງເດີເນາະ. ໂດຍ ເອົາ ເດີນທາງປອດໄພ. ໂດຍ ຈັກຊິຮອດຈັກໂມງມື້ນີ້ ໜາວຊ້ຳ ສະແງດລຶພີ່ນ້ອງເນາະ. ໂດຍ ເອົາ ທາງບ່າວເຜິ້ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.